ຮຽນວັດທະນະທຳຊົນເຜົ່າກອງທັບ ແມ່ນໂຄງປະກອບສ້າງການຈັດຕັ້ງຂອງກົມໃຫຍ່ການເມືອງກອງທັບ. ວຽກງານການຮຽນການສອນແມ່ນຂຶ້ນກັບກົມໂຮງຮຽນ, ກົມໃຫຍ່ເສນາທິການກອງທັບເປັນຜູ້ຊີ້ນຳ. ໂຄງການຫຼັກສູດການສຶກສາ ແມ່ນກະຊວງສຶກສາທິການ ແລະ ກິລາເປັນຜູ້ຮັບຜິດຊອບ. ດ້ານງົບປະມານ ແມ່ນກະຊວງປ້ອງກັນປະເທດເປັນຜູ້ຕອບສະໜອງໃຫ້ໂດຍກົງ. ໂຮງຮຽນວັດທະນະທຳຊົນເຜົ່າ ໄດ້ຕັ້ງໜ້າປະຕິບັດຕາມທິດຊີ້ນຳຂອງກົມໃຫຍ່ການເມືອງກອງທັບ, ກະຊວງປ້ອງກັນປະເທດ, ສຸມໃສ່ປັບປຸງກໍ່ສ້າງກຳລັງ ແລະ ທຸກຂົງເຂດວຽກງານໃນທົ່ວໂຮງຮຽນ ໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ. ການກໍ່ສ້າງນັກຮຽນສາມັນສຶກສາກອງທັບໃຫ້ມີຄວາມຮູ້ຄວາມສາມາດ, ມີລະບຽບວິໄນ, ມີລະດັບການສຶກສາທາງດ້ານວິທະຍາສາດທຳມະຊາດ, ວິທະຍາສາດສັງຄົມ, ແນວທາງການເມືອງການທະຫານຂອງພັກ, ແນວຄິດໄກສອນ ພົມວິຫານ ເພື່ອກາຍເປັນພະນັກງານການນຳລຸ້ນສືບທອດໃຫ້ແກ່ກອງທັບ. ໃນໂອກາດໄຂສົກຮຽນໃໝ່ 2025 ຫາ 2026 ສະຫາຍພັນເອກ ປະລິນຍາເອກ ສະແຫວງ ແດນນາມົນ ຫົວໜ້າການເມືອງໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ໃຫ້ຮູ້ວ່າ. ກ່ອນອື່ນ ຂໍສະແດງຄວາມນັບຖືຮັກແພງບັນດາທ່ານ ບັນດາສະຫາຍທີ່ໄດ້ຕິດຕາມຮັບຊົມລາຍການໂທລະພາບຂອງພວກເຮົາເນາະ. ເຮົາເອງ ພັນເອກ ປະລິນຍາເອກ ສະແຫວງ ແດນນາມົນ ຫົວໜ້າການເມືອງໂຮງຮຽນວັດທະນະທຳຊົນເຜົ່າກອງທັບ ຂໍລາຍງານຫຍໍ້ການກຽມຄວາມພ້ອມໃຫ້ແກ່ການເປີດສົກຮຽນ 2025-2026 ຢູ່ໂຮງຮຽນວັດທະນະທຳຊົນເຜົ່າກອງທັບຂອງພວກເຮົາ. ຄືດັ່ງບັນດາສະຫາຍໄດ້ຮັບຮູ້ແລ້ວວ່າ ໂຮງຮຽນວັດທະນະທຳຊົນເຜົ່າກອງທັບຂອງພວກເຮົາ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ເດືອນມິຖຸນາ 2022 ເຊິ່ງປະກອບໄປດ້ວຍສອງຫົວໜ້າ ຄືຫົວໜ້າການເມືອງ, ຫົວໜ້າການທະຫານ, ມີຄະນະອຳນວຍການຫ້າສະຫາຍເນາະ, ປະກອບໄປດ້ວຍສີ່ຫ້ອງ, ສອງກອງພັນ ແລ້ວກໍໜຶ່ງກອງຮ້ອຍຮັບປະກັນ ແລ້ວກໍໜຶ່ງໝວດປ້ອງກັນທີ່ຕັ້ງເນາະ. ມາຮອດປັດຈຸບັນ ຖືວ່າພວກເຮົາໄດ້ເປີດການຮຽນການສອນມາໄດ້ສອງຊຸດເນາະ, ຊຸດທີໜຶ່ງເອີ້ນວ່າສົກ 23-24, ຊຸດທີສອງແມ່ນສົກ 24-25. ປີນີ້ແມ່ນສົກ 25-26 ເຊິ່ງວ່າໄດ້ມີນັກຮຽນຮັບເຂົ້າໃໝ່ເພີ່ມຂຶ້ນຫຼາຍເນາະ, ເຊິ່ງພວກເຮົາໄດ້ຮັບຈຳນວນນັກຮຽນໃໝ່ ທີ່ວ່າທາງກະຊວງ ກໍຄືກົມໃຫຍ່ການເມືອງ ເພິ່ນໄດ້ກຳນົດເນາະ ທີ່ວ່າໃຫ້ໂຮງຮຽນວັດທະນະທຳຊົນເຜົ່າສົມທົບກັບກົມໃຫຍ່ການເມືອງຮັບ ຄືພວກເຮົາໄດ້ຮັບ ມ.1 ມ.2 ມ.5 ມ.6 ເນາະ. ຈຳນວນ ມ.1 ຖືວ່າມີນັກຮຽນຢູ່ 125 ຄົນ, ມີຍິງຢູ່ 50 ຄົນ, ໃນນັ້ນແລ້ວກໍມີບັນດາເຜົ່າ 12. ມ.2 ມີນັກຮຽນ 133 ຄົນ, ມີຍິງ 40, ມີບັນດາເຜົ່າ 22 ຄົນ. ແລະ ມ.5 ມີ 66 ຄົນ, ມີຍິງ 30 ຄົນ ແລ້ວກໍມີເຜົ່າ 13 ຄົນ. ອັນນີ້ແມ່ນນັກຮຽນໃໝ່ທີ່ພວກເຮົາໄດ້ຮັບເຂົ້າປີນີ້ ມີ ມ.1 ມ.2 ແລ້ວກໍ ມ.5 ມ.6 ເນາະ. ສະເພາະນັກຮຽນເກົ່າທີ່ກຳລັງຮຽນຢູ່ນີ້ ແລ້ວມີນັກຮຽນ ມ.3 ເນາະ ມີຈຳນວນທັງໝົດຢູ່ 136 ຄົນ, ຍິງນີ້ 31, ມີຊົນເຜົ່າ 26. ນັກຮຽນ ມ.7 ມີຢູ່ 131, ຍິງ 76, ມີບັນດາເຜົ່າ 18 ຄົນ. ທັງໝົດນັກຮຽນປີນີ້ກໍຖືວ່າມີຢູ່ 172 ຄົນເນາະ, ໃນນັ້ນມີບັນດາເຜົ່າຢູ່ 106 ຄົນ. ອັນນີ້ແມ່ນສະເພາະປີນີ້ຖືວ່ານັກຮຽນເພີ່ມຂຶ້ນຫຼາຍ. ສະນັ້ນໃນການກະກຽມຄວາມພ້ອມນີ້ ຖືວ່າພວກເຮົາລະມີອາຄານສະຖານທີ່ ເຊິ່ງແມ່ນເພື່ອນຫວຽດນາມເປັນຜູ້ສ້າງໃຫ້ ຖືວ່າມີຄົບຊຸດເນາະ. ຫ້ອງຮຽນ, ຕຶກອາຄານການຮຽນມີຢູ່ສາມຫຼັງ, ເຮືອນນອນມີຢູ່ສາມຫຼັງ, ຖືວ່າຄົບຊຸດ. ນັກຮຽນກໍໄດ້ເຂົ້າຢູ່ ແລ້ວກໍເຂົ້າຮຽນ. ຖືວ່າມາຮອດມື້ນີ້ວັນທີ 19 ກໍພວກເຮົາກໍໄດ້ເປີດຮຽນເປັນປົກກະຕິຢ່າງເປັນທາງການ. ແຕ່ໃນນີ້ຄະນະພັກ, ຄະນະອຳນວຍການໂຮງຮຽນຂອງພວກເຮົາ ແມ່ນພວກເຮົາໄດ້ສຸມໃສ່ຕົ້ນຕໍ ແລະ ແມ່ນເຮັດວຽກງານການເມືອງແນວຄິດເນາະ. ເຖິງວ່າສະພາບໂຮງຮຽນມັນຫຍຸ້ງຍາກໃນການກິນການຢູ່, ບ່ອນຢູ່ບ່ອນນອນ, ນັກຮຽນກໍມາຈາກຫຼາຍພໍ່ຫຼາຍແມ່ ຫຼາຍແຫ່ງຫຼາຍຫົນ ຫຼາຍຊົນເຜົ່າ, ແຕ່ພວກເຮົາໄດ້ປຸກລະດົມພະນັກງານນັກຮົບທົ່ວໂຮງຮຽນນີ້ ທາງດ້ານການເມືອງແນວຄິດນີ້ໃຫ້ໜັກແໜ້ນ, ໃຫ້ເອົາໃຈໃສ່ຄຸ້ມຄອງດູແລນັກຮຽນເນາະ. ທາງດ້ານຕຶກອາຄານສະຖານທີ່ ພວກເຮົາກໍໄດ້ປຸກລະດົມທຸກພາກສ່ວນມາຊ່ວຍ ເປັນຕົ້ນວ່າຕຽງນອນເນາະ ໂຕະຕັ່ງ ວັດຖຸຮັບໃຊ້ໃນການຮຽນການສອນ. ກໍຖືວ່າມີຫຼາຍພາກສ່ວນໄດ້ໃຫ້ການຮ່ວມມືກັບໃຫ້ໂຮງຮຽນຂອງພວກເຮົາເນາະ. ອັນນີ້ແມ່ນຈຸດເລັ່ງຂອງເຮົາໄດ້ສຸມໃສ່. ນອກນັ້ນແມ່ນເຮົາໄດ້ສຸມໃສ່ໃຫ້ນັກຮຽນຮັບຮູ້ທີ່ຕັ້ງພາລະບົດບາດຂອງຕົນເອງ ວ່າມາໂຮງຮຽນ ມາຮຽນຢູ່ໂຮງຮຽນວັດທຳຊົນເຜົ່ານີ້ແມ່ນຈຸດປະສົງເພື່ອອັນໃດເນາະ ແລະແມ່ນຕົ້ນຕໍແມ່ນສ້າງເປັນເບົາຫຼໍ່. ເບົາຫຼໍ່ອັນນີ້ນະ ຖືວ່າສ້າງໃຫ້ເປັນພະນັກງານສືບທອດປ່ຽນແທນໃນອະນາຄົດຢູ່ໃນກອງທັບຂອງພວກເຮົາ. ຖ້າວ່າຜູ້ໃດຮຽນດີ ຮຽນເກັ່ງ ມີມາດຕະຖານຄົບຖ້ວນເງື່ອນໄຂຕ່າງໆ ຈົບ ມ.7 ແລ້ວແມ່ນຄົ້ນຄວ້າເຂົ້າເປັນທະຫານຢູ່ໃນກອງທັບຂອງພວກເຮົາເນາະ. ຄືປີນີ້ຈົບເປັນຊຸດທີ 1 ມ.7 ພວກເຮົາກໍເອົາເຂົ້າເປັນຖັນແຖວໃນກອງທັບເນາະ. ດຽວນີ້ກຳລັງໄປຮຽນການທະຫານ 3 ເດືອນຢູ່ສູນ 14 ເນາະ ອັນພາກສ່ວນຈົບ ມ.7 ເນາະ. ອັນນັ້ນພວກເຮົາໄດ້ສຸມໃສ່. ອັນທີສອງແມ່ນພວກເຮົາໄດ້ສຸມໃສ່ປຸກລະດົມພະນັກງານທົ່ວໂຮງຮຽນນີ້ແຫຼະ ໂດຍສະເພາະແມ່ນກອງພັນ ຜູ້ຮັບຜິດຊອບກອງພັນ ແລ້ວກໍພວກຄູອາຈານ ໃຫ້ສຸມໃສ່ເບິ່ງແຍງດູແລນັກຮຽນຂອງພວກເຮົາ. ແລ້ວຄູອາຈານນີ້ເຮັດແນວໃດ? ພວກເຮົາຄະນະພັກຄະນະກຳມະການເຮົາໄດ້ປຸກລະດົມເຂົາໃຫ້ສອນດີສອນເກັ່ງເນາະ ເອົາໃຈໃສ່ສອນໃຫ້ໄດ້ຕາມມາດຕະຖານເງື່ອນໄຂຂອງສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາ. ອັນນີ້ທາງຄະນະອຳນວຍການພວກເຮົາໄດ້ສຸມໃສ່ເນາະ ທາງກອງພັນພວກເຮົາກໍສຸມໃສ່ໃຫ້ເຂົາເຈົ້າເບິ່ງດູແລ ເຈັບເປັນເອັນອຸ່ນ ການກິນການຢູ່ ເຂົາບໍ່ເຄີຍກິນ ພາເຂົາໄປກິນເຮືອນຄົວ. ນັ້ນແຫຼະ ພວກເຮົາໄດ້ສຸມໃສ່ຫຼາຍບັນຫາເນາະ. ນອກນັ້ນກໍແມ່ນສຸມໃສ່ໃຫ້ນັກຮຽນນີ້ຮູ້ຈັກຮັກເນາະ ຮັກປະເທດຊາດ ຮັກຜູ້ນຳ ຮັກພໍ່ຮັກແມ່ ຮັກບ້ານເກີດເມືອງນອນ ມາຢູ່ລວມໝູ່ກໍຮັກໝູ່ຮັກຄູ່ ຮັກການຈັດຕັ້ງຂອງໂຮງຮຽນນີ້ເນາະ. ອັນນັ້ນພວກເຮົາກໍໄດ້ສຸມໃສ່. ນອກນັ້ນເຮົາກໍໄດ້ປັບປຸງແບບແຜນວິທີນຳພາຂອງຄະນະພັກຄະນະໂຮງຮຽນ. ຕໍ່ໄປນີ້ຄາດກະວ່າຕາມທິດຊີ້ນຳຂອງກົມໃຫຍ່ການເມືອງນີ້ ພວກເຮົາຈະໄດ້ປັບປຸງລະບຽບຂອງໂຮງຮຽນບາງດ້ານ ຊິໄດ້ປຶກສາຫາລືນຳກັນຕື່ມເນາະ ຊິໄດ້ປັບປຸງ ຍົກລະດັບຂຶ້ນໃຫ້ມັນເຂັ້ມງວດຂຶ້ນຕື່ມ. ໂຕໃດທີ່ວ່າບໍ່ສອດຄ່ອງ ພວກເຮົາຖອດຖອນບົດຮຽນມາແລ້ວ ແລ້ວໂຕໃດຍັງເປັນບັນຫາຄ້າງຄານີ້ ແມ່ນພວກເຮົາຈະໄດ້ສືບຕໍ່ປັບປຸງໃນອະນາຄົດ ເພາະວ່າກະໃນມໍ່ໆນີ້ແຫຼະ ຫຼັງຈາກປັບປຸງແລ້ວ ພວກເຮົາກໍຊິເອົາຂຶ້ນໄປຜ່ານນຳກົມໃຫຍ່ການເມືອງ ລະບຽບຮັດກຸມຢູ່ໃນຕໍ່ກັບນັກຮຽນທີ່ມາຮຽນນີ້ເນາະ. ບົດລາຍງານການຮຽນການສອນເພິ່ນໄດ້ລາຍງານມື້ນີ້ເນາະ ພວກເຮົາກໍໄດ້ສຸມໃສ່ຕັ້ງເປົ້າໄວ້ວ່າ ນາຍຄູນີ້ໃຫ້ສອນດີສອນເກັ່ງ ໃຫ້ໄດ້ລະດັບ 70 ຂຶ້ນໄປເນາະ. ນັກຮຽນນີ້ກໍແຂ່ງຂັນກັນຮຽນດີຮຽນເກັ່ງ ຫ້ອງໜຶ່ງຢ່າງຂີ້ຫຼ້າຍໃຫ້ໄດ້ 20 ເປີເຊັນເນາະ. ສົມມຸດວ່າຫ້ອງໜຶ່ງມີນັກຮຽນ 30 40 ຊີ້ນະ 20 ເປີເຊັນຂອງຫ້ອງນັ້ນໃຫ້ມີນັກຮຽນເກັ່ງ. ອັນປີກາຍນີ້ ພວກເຮົາໄປເສັງນັກຮຽນ ມ.7 ຫັ້ນນະ ຖືວ່າໄດ້ 7 ຂຶ້ນເມືອ 26 ຄົນ. ທາງກະຊວງສຶກສານີ້ຍ້ອງຍໍຊົມເຊີຍນັກຮຽນຂອງພວກເຮົາ ແລ້ວໄດ້ຄະແນນໝາກ 8.3 ຂຶ້ນໄປ ນັກຮຽນຮຽນຢູ່ປັດຈຸບັນນີ້ມີຢູ່ສີ່ຫ້າຄົນ ໝາກ 8 ຂຶ້ນໄປໝົດເນາະ. ອັນນີ້ຖືວ່າໃນປະຫວັດສາດຂອງພວກເຮົາ ໃນໂຮງຮຽນຂອງພວກເຮົາກໍໄດ້ ຫາກໍເປີດຮຽນກໍໄດ້ສົ່ງເຂົາເຈົ້າໄປຮຽນ. ສະນັ້ນ ຊຸດຕໍ່ໄປພວກເຮົາໄດ້ຕັ້ງເປົ້າໄວ້ຄືແນວນີ້ ເພື່ອວ່າເຮັດແນວໃດໃຫ້ມັນໄດ້ໄປເສັງລະດັບຊາດພຸ້ນແຫຼະ ເສັງນັກຮຽນເກັ່ງໃນລະດັບຊາດເນາະ. ອັນນີ້ພວກເຮົາກໍໄດ້ຕັ້ງເປົ້າໄວ້. ອັນນີ້ຖືວ່າການກຽມຄວາມພ້ອມຂອງພວກເຮົານີ້ມາຮອດຈຸດນີ້ ມາຮອດເວລານີ້ ກໍຖືວ່າຮັບປະກັນ 100 ເປີເຊັນ ຖືວ່າມີຫ້ອງນອນ ມີຫ້ອງຮຽນ ມີເຮືອນກິນ ເຮືອນຢູ່ ເຮືອນຄົວສອງຫຼັງເນາະ ເຮືອນນອນກໍສາມຫຼັງ. ບາດນີ້ສະເພາະນັກຮຽນຍິງ ພວກເຮົາກໍໄດ້ແຕ່ງຕັ້ງກອງຮ້ອຍ ໂດຍແມ່ນເອົາຜູ້ຍິງໄປບັນຊາ ບໍ່ເອົາຜູ້ຊາຍ ເອົາແຕ່ຜູ້ຍິງໄປບັນຊາ ເປັນຫົວໜ້າ ເປັນຄະນະກອງຮ້ອຍເຂົາເນາະ. ອັນນີ້ຖືວ່າໄທເຮົາໄດ້ມີຫຼາຍອັນທີ່ພວກເຮົາໄດ້ປ່ຽນແປງໃໝ່ ແລ້ວກໍສູ້ຊົນເຮັດແນວໃດເພື່ອວ່າສ້າງຄວາມໝັ້ນໃຫ້ແກ່ຂັ້ນເທິງຫັ້ນແຫຼະ ຊິເຮັດແນວໃດແມ່ນໃຫ້ໂຮງຮຽນພວກເຮົານີ້ເປັນໂຮງຮຽນຕົວແບບ ເປັນໂຮງຮຽນນຳເບີໜຶ່ງຢູ່ໃນກອງທັບ ເພາະວ່າຫຼາຍຄົນກໍສຸມໃສ່ ຫຼາຍພໍ່ແມ່ປະຊາຊົນເຮົາກໍຢາກເອົາລູກເອົາຫຼານມາຮ່ຳມາຮຽນເນາະ. ອັນນີ້ນະ ມາຮຽນໂຮງຮຽນຊົນເຜົ່ານີ້ນະ ເພາະວ່າມັນເປັນເບົາຫຼໍ່ ຄືໄດ້ຫຼາຍທ່ານໄດ້ຮູ້ຫັ້ນແຫຼະເນາະ. ອັນນັ້ນສຳລັບທິດ ບາງດ້ານຂອງຄະນະພັກ ຂອງຄະນະອຳນວຍການພວກເຮົາໄດ້ສູ້ຊົນ ຊິໃຫ້ເກີດດອກອອກຜົນແຫຼະ ປີຊິມານັ້ນເນາະ ພວກເຮົາໄດ້ສຸມໃສ່ ເພາະວ່າຕຶກອາຄານພວກເຮົາກໍພ້ອມໝົດແລ້ວເດ້ ຫັ້ນນະ ເຮົາຈະໄດ້ສຸມໃສ່ຄືແນວນັ້ນ. ແລ້ວກໍອີກອັນໜຶ່ງ ພວກເຮົາກຳລັງຄົ້ນຄວ້າກັນດຽວນີ້ ໄດ້ຮັບອະນຸມັດຈາກຂັ້ນເທິງແລ້ວ ພວກເຮົາຈະມີຮ້ານຄ້າຄົບວົງຈອນຢູ່ພາຍໃນໂຮງຮຽນນີ້ເນາະ ໃຫ້ບໍລິສັດມາລົງທຶນເຮັດເອງ ແລ້ວຂາຍເອງ ແລ້ວກໍເສຍພັນທະໃຫ້ໂຮງຮຽນ ໂດຍບໍ່ໃຫ້ນັກຮຽນນີ້ອອກໄປຊື້ຂອງກິນຢູ່ນອກ ບໍ່ໃຫ້ນັກຮຽນອອກໄປກິນຂອງກິນຢູ່ໃນນອກ ເພື່ອຮັບປະກັນສຸຂະພາບຂອງເຂົາເຈົ້າເນາະ. ແຕ່ວ່າເວລາຕັ້ງຮ້ານຄ້ານີ້ ພວກເຮົາມີໜ່ວຍກວດກາຄັກແນ່ເດັດຂາດ ພວກເຮົານີ້ຈະບໍ່ໃຫ້ເອົາສິ່ງເສບຕິດ ຫຼືວ່າເປັນເຫຼົ້າເບຍມາຂາຍເດັດຂາດເນາະ. ອັນນັ້ນຢູ່ໃນໂຮງຮຽນ ພວກເຮົາຊິມີຮັບປະກັນໃຫ້ການກິນການຢູ່ໃຫ້ແກ່ນັກຮຽນ. ອັນນີ້ຂໍລາຍງານຫຍໍ້ຄືແນວນັ້ນ. ໃນການຈັດການຮຽນການສອນຂອງຄູອາຈານ ແມ່ນໄດ້ພ້ອມກັນຈັດຕັ້ງປະຕິບັດຕາມແຜນການ ແລະ ໂຄງການຫຼັກສູດທີ່ໄດ້ກຳນົດໄວ້ ເພື່ອສາມາດສົ່ງຄວາມຮູ້ໃຫ້ແກ່ນັກຮຽນໃຫ້ໄດ້ທັງປະລິມານ ແລະ ຄຸນນະພາບ. ສົ່ງເສີມການຮຽນຮູ້ຂອງນັກຮຽນສາມັນສຶກສາຂອງໂຮງຮຽນວັດທະນະທຳຊົນເຜົ່າກອງທັບຢ່າງຮອບດ້ານ. ສະຫາຍພັນໂທ ນາງ ດາວັນ ໃບສິມມະນີ ຮອງຫົວໜ້າຫ້ອງສຶກສາ ຊີ້ນຳວຽກງານການຮຽນການສອນ ໄດ້ໃຫ້ຮູ້ຕື່ມອີກວ່າ. ເຮົາພັນໂທ ນາງ ດາວັນ ສິມໃບມະນີ ຮອງຫ້ອງສຶກສາ ເຮັດໜ້າທີ່ຊີ້ນຳວຽກວິຊາການຮຽນການສອນ ແລະ ປະສານງານວຽກການສຶກສາຂອງໂຮງຮຽນວັດທະນະທຳຊົນເຜົ່າກອງທັບ ຮູ້ສຶກເປັນກຽດ ແລະ ພາກພູມໃຈຢ່າງສູງ ທີ່ໄດ້ຕາງໜ້າໃຫ້ພະນັກງານ, ຄູອາຈານ, ນາຍ ແລະ ພົນທະຫານທົ່ວໂຮງຮຽນວັດທະນະທຳຊົນເຜົ່າກອງທັບ ສະແດງຄວາມຮູ້ສຶກເນື່ອງໃນພິທີເປີດສົກຮຽນໃໝ່ 2025-26 ເນາະ. ສົກຮຽນນີ້ແມ່ນສົກຮຽນທີ 3 ສຳລັບໂຮງຮຽນຂອງພວກເຮົາ ແລະ ຈາກສົກຮຽນທີ່ຜ່ານມາ ພວກເຮົາຫັ້ນມີນັກຮຽນແມ່ນ ມ.2 ຂຶ້ນ ມ.3 ແລ້ວ ມ.6 ຂຶ້ນ ມ.7 ແລ້ວ ມ.7 ທີ່ຈົບອອກໄປເນາະ ແລະ ສະເພາະຂອງເຮົາ ແລະ ປັດຈຸບັນນີ້ມີທັງນັກຮຽນເກົ່າ ແລະ ກະນັກຮຽນໃໝ່. ນັກຮຽນເກົ່າປັດຈຸບັນແມ່ນນັກຮຽນ ມ.7 ແລະ ນັກຮຽນໃໝ່ແມ່ນນັກຮຽນ ມ.1 ມ.2 ມ.5 ແລະ ມ.6. ສະເພາະນັກຮຽນເກົ່າເນາະ ພວກເຮົາກະໄດ້ຮູ້ຈຸດພິເສດ, ນິໄສ, ຄວາມອາດສາມາດຂອງເຂົາເຈົ້າແລ້ວເນາະ. ພວກເຮົາຈະສືບຕໍ່ເພື່ອສຶກສາອົບຮົມເຂົາເຈົ້າໃນສົກນີ້ໃຫ້ບັນລຸຕາມເປົ້າໝາຍ. ແຕ່ສະເພາະນັກຮຽນໃໝ່ ມັນກະແມ່ນບັນຫາທີ່ທ້າທາຍ ທີ່ພວກເຮົາຫັ້ນຈະຕ້ອງໄດ້ເກັບກຳຊອກຮູ້ຈຸດພິເສດ ແລະ ເງື່ອນໄຂຂອງເຂົາເຈົ້າເນາະ ເພື່ອວ່າຊອກຫາຄາດກະເອົາບົດຮຽນທີ່ຈະສິດສອນໃຫ້ເຂົາເຈົ້າໃຫ້ແທດໝໍ ເພາະວ່າເງື່ອນໄຂສະພາບການຫຼຸດໂຕນກັນຂອງຄວາມຮູ້ນັກຮຽນ ເຊິ່ງເຂົາເຈົ້າມາຕັ້ງແຕ່ແຕ່ລະເຂດແຕ່ລະແຂວງທີ່ແຕກຕ່າງກັນ. ຄັນຊັ້ນ ໃນກໍລະນີນີ້ ພວກເຮົາຈະຕ້ອງໄດ້ສຶກສາອົບຮົມໃຫ້ເຂົາເຈົ້າຮູ້ໄດ້ເຖິງພາລະບົດບາດຂອງການເປັນນັກຮຽນຢູ່ໃນໂຮງຮຽນວັດທະນະທຳຊົນເຜົ່າກອງທັບ ແລະ ກະນອກນັ້ນກະຍັງຈະໄດ້ຊອກວິທີເພື່ອສິດສອນຄວາມຮູ້ທາງດ້ານວິທະຍາສາດທຳມະຊາດ ແລະ ວິທະຍາສາດສັງຄົມ ໃຫ້ກັບເຂົາເຈົ້າ. ພ້ອມນັ້ນກະແມ່ນວິຊາຊີບພື້ນຖານທີ່ໂຮງຮຽນວັດທະນະທຳສາມັນຈະມອບໃຫ້ເຂົາເຈົ້າໄດ້ຫຼາຍທີ່ສຸດ ເພື່ອວ່າໃຫ້ເຂົາເຈົ້າໄດ້ດຳລົງຊີວິດຢູ່ໃນໂຮງຮຽນທີ່ເປັນໂຮງຮຽນກິນນອນຂອງພວກເຮົານີ້ເນາະ. ແລະ ກະແນ່ນອນແຫຼະ ໃນຮູບແບບການສຶກສາອົບຮົມນັ້ນ ກະຈະມີຫຼາກຫຼາຍ ແລະ ສະເພາະສົກນີ້ພວກເຮົາກະຄາດການວ່າຈະສູ້ຊົນເພື່ອໃຫ້ໄດ້ຄຸນນະພາບທີ່ດີຂອງການຮຽນການສອນ ແລະ ຄຸນນະພາບທີ່ດີຂອງນັກຮຽນໃນສົກນີ້ເນາະ. ແລະ ສະເພາະພະນັກງານຄູອາຈານຂອງພວກເຮົາໃນສົກນີ້ ແມ່ນພວກເຮົາກໍມີຄວາມມ່ວນຊື່ນ ຕື່ນເຕັ້ນ ແລະ ກໍຫ້າວຫັນຕໍ່ການຈະມີນັກຮຽນໃໝ່ເພີ່ມມາອີກເນາະ. ຄັນຊັ້ນຄູອາຈານຂອງພວກເຮົາກໍໄດ້ກະກຽມຄວາມພ້ອມກ່ອນໜ້ານີ້ແລ້ວ, ເຊິ່ງພວກເຮົາກໍໄດ້ ມີການຝຶກອົບຮົມສຳເລັດໄປແລ້ວ ໃນວັນທີ 21 ສິງຫາທີ່ຜ່ານມາ ແລະ ກະກຽມກ່ຽວກັບບົດສອນສື່ການຮຽນການສອນ ແລະ ກະຮູບແບບວິທີທີ່ຈະສິດສອນໃຫ້ກັບນັກຮຽນເນາະ ແລະ ນັກຮຽນເຮົາໃນສົກທີ່ຜ່ານມາ ສະເພາະ ມ.2 ຂຶ້ນ ມ.3 ແລ້ວ ມ.6 ຂຶ້ນ ມ.7 ແລະ ມ.7 ທີ່ເສັງຈົບຊັ້ນອອກໄປ ແມ່ນພວກເຮົາສາມາດບັນລຸໄດ້ຄາດໝາຍ 100 ສ່ວນ 100 ພິເສດແມ່ນນັກຮຽນ ມ.7 ທີ່ເສັງຈົບອອກໄປ ພວກເຮົາສາມາດຍາດໄດ້ຄະແນນຄຸນນະພາບ 7 ຂຶ້ນເມືອທຸກວິຊາຫັ້ນ 62 ນ້ອງເນາະ ແລະ ໃນສົກນີ້ພວກເຮົາກໍຈະສືບຕໍ່ບຸກບືນເຮັດສຳເລັດໜ້າທີ່ການເມືອງຂອງຕົນ ເພື່ອເຮັດຈັ່ງໃດໃຫ້ຜົນງານທີ່ໄດ້ເຮັດຜ່ານມາແລ້ວເນາະ ແລະ ກະໄດ້ຕາມລະດັບຄາດໝາຍ ແລະ ໃນໄລຍະມໍ່ໆນີ້ ແລະ ກະຖືເອົາທາງໂອກາດນີ້ ໂຮງຮຽນຂອງພວກເຮົາກະຈະໄດ້ເປີດບັ້ນເຮັດກິດຈະກຳ ເພື່ອໃຫ້ໄດ້ຕາມຫ້າຫຼັກມູນການສຶກສາ ເຊິ່ງແມ່ນວັນທີ 22 ເຖິງ 26 ນີ້ແມ່ນພວກເຮົາຈະໄດ້ຈັດແຂ່ງຂັນກິລາຂອງນັກຮຽນ ແລະ ວັນທີ 30 ກັນຍານີ້ ພວກເຮົາກໍຈະແຂ່ງຂັນສິລະປະ ແລະ ວັນທີ 2 ເຖິງວັນທີ 3 ຕຸລານີ້ ແມ່ນພວກເຮົາຈະມີບູດສື່ການຮຽນການສອນເນາະ ວິທະຍາສາດການສຶກສາ ແລະ ໂດຍນັກຮຽນມີສ່ວນຮ່ວມ ແລະ ຜົນງານຂອງນັກຮຽນ, ກິດຈະກຳນັກຮຽນທີ່ປູກພືດຜັກຕ່າງໆເນາະ ກະຈະມາສະແດງ ແລ້ວກະມາວາງຂາຍ. ຜູ້ທີ່ມີເງື່ອນໄຂເນາະ ພໍ່ແມ່ຜູ້ປົກຄອງເຂົ້າຮ່ວມຊົມ ຮ່ວມຢ້ຽມບູດຕ່າງໆຂອງລູກຫຼານຂອງພວກທ່ານຫັ້ນແຫຼະເນາະ ເພື່ອໃຫ້ກຳລັງໃຈແກ່ເຂົາເຈົ້າ. ສະບາຍດີ, ນ້ອງເອງຊື່ວ່າ ລັດດາພອນ ພົມອຸໄທ ເປັນນັກຮຽນຊັ້ນ ມ.7/1. ສະບາຍດີ, ນ້ອງຊື່ ທ້າວ ໄຊຊະນະ ໄຊຍະວົງ ເປັນນັກຮຽນຂອງຫ້ອງ ມ.7/1. ມື້ນີ້ພວກເຮົາຮູ້ສຶກດີໃຈຫຼາຍ ທີ່ໄດ້ເຂົ້າຮ່ວມພິທີເປີດສົກຮຽນ 2025-2026 ຂອງໂຮງຮຽນວັດທະນະທຳຊົນເຜົ່າກອງທັບ. ພວກນ້ອງເອງຮູ້ສຶກພາກພູມໃຈທີ່ໄດ້ມາຮຽນໂຮງຮຽນຫຼັງນີ້. ນ້ອງຮູ້ສຶກດີໃຈຫຼາຍທີ່ໄດ້ມາສຶກສາຮ່ຳຮຽນໃນໂຮງຮຽນຫຼັງນີ້. ເປັນການຝຶກຝົນຫຼໍ່ຫຼອມຕົນເອງ ເພື່ອໃຫ້ຕົນເອງມີຄວາມຮູ້ ຄວາມສາມາດໃນການປະຕິບັດລະບຽບຂອງໂຮງຮຽນ. ຫຼັງຈາກຈົບໄປ, ພວກນ້ອງຈະນຳເອົາຄວາມຮູ້ຄວາມສາມາດທີ່ຮັບຮູ້ໃນໂຮງຮຽນຫຼັງນີ້ໄປໃຊ້ໃນພາຍໜ້າ ເພື່ອສືບຕໍ່ໃນຖັນແຖວກອງທັບລຸ້ນຕໍ່ໆໄປ. ຂໍຂອບໃຈ. ໂຮງຮຽນວັດທະນະທຳຊົນເຜົ່າກອງທັບ ໃນການກໍ່ສ້າງນັກຮຽນໃຫ້ນັກຮຽນເກັ່ງ ແລະ ນັກຮຽນທີ່ຮຽນອ່ອນ ມີການກະຕຸກຊຸກຍູ້ ສ້າງຄວາມກະຕືລືລົ້ນໃຫ້ເຂົາເຈົ້າມັກຮັກໃນການສຶກສາຮຽນຮູ້ ໃຫ້ຢູ່ໃນບັນຍາກາດແຂ່ງຂັນການຄົ້ນຄວ້າຮ່ຳຮຽນຕະຫຼອດເວລາ ແລະ ຝຶກຝົນຫຼໍ່ຫຼອມຕົນເອງຕາມສາມລັກສະນະ ຫ້າຫຼັກມູນການສຶກສາຢ່າງມີປະສິດທິຜົນສູງ, ສ້າງໃຫ້ນັກຮຽນມີຄວາມຮູ້ຄວາມສາມາດ ກ້າສະແດງອອກ. ມ່ວນຂໍ້ກຳນົດ ເຈັດລະບອບ 18 ວຽກນັ້ນນາ ປະຕິບັດເຂັ້ມງວດມາ ສົມຄຳລືຊາ ດັ່ງກ້ອງກາງວານ.